ໂອ້ ໂຕໃຫຍ່ ໂອ້ ຕາຍແລ້ວແຫຼະ ມື້ຊິງເນາະ ມານໆໆໆ ມື້ນີ້ ສະບາຍດີທຸກຄົນ ມື້ນີ້ເຮົາອອກມາສວນຄືເກົ່າ ຊິມາຍ່າງນາໝາກຈັບ ຢູ່ສວນມັນ ປູກມັນແລ້ວ ມັນມາເຮັດຮົ້ວບັດນີ້ ຂັ້ນຕອນນີ້ເຮົາກຳລັງມ້າຍລວດໜາມອອກເນາະ ເພື່ອທີ່ຈະຕອກໃສ່ຫຼັກຮົ້ວ. ສວນເຮົາແມ່ນຢູ່ຟາກເບື້ອງນັ້ນ ສ່ວນຟາກເບື້ອງນີ້ແມ່ນສວນຂອງຄົນອື່ນ. ທີ່ເຫັນມັນຕົ້ນລົ້ມຕອນດຶງລວດໜາມ ເຮົາປູກໃຫ້ຄືນແລ້ວເດີ. ມັນຕົ້ນບໍ່ທັນປົ່ງຮາກ ເອົາມາປູກໃໝ່ໄດ້. ຫຼັງຈາກທີ່ຍ່າງແລ້ວ ເຮົາຈະມາຕອກເຫຼັກຕະປູຢູ່ເນາະ ບັດນີ້ເນາະ. ຂັ້ນຕອນນີ້ຕອກເຫຼັກຕະປູ. ດຶງຫັ້ນແລ້ວ ດຶງ ຜູ້ໜຶ່ງດຶງ ຜູ້ໜຶ່ງຕອກເຂົ້າຫຼັກເຂົ້າເລີຍ. ແຕ່ກີ້ຍາມດຶງນາໝາກຈັບ ເຮົາຈະໃຊ້ເຫຼັກງັດດຶງເອົາ ແຕ່ດຽວນີ້ເຮົາໃຊ້ສາຍສະເຕດຶງເອົາ ສະດວກ ແລະກະສະບາຍກວ່າເກົ່າ. ຕອນນີ້ເຮົາກຳລັງຕອກເສັ້ນທີສອງ ໂດຍນັບຈາກລຸ່ມຂຶ້ນເທິງ ກະໄລຍະໃຫ້ພໍດີ ສ່ຳງົວຄວາຍລອດບໍ່ໄດ້. ຮົ້ວນີ້ເຮົາຈະຕອກພຽງແຕ່ສາມເສັ້ນ ສ່ຳງົວເຂົ້າບໍ່ໄດ້ກໍພໍແລ້ວ. ວັດໄລຍະສ່ຳຄິດວ່າມັນໂອເຄແລ້ວ ຕອກຕະປູໃສ່ໄດ້ເລີຍ. ເບິ່ງທ້ອງຟ້າເປັນສີຄຶ້ມໆ ແຕ່ວ່າອາກາດໂຄດຮ້ອນເລີຍ. ຜິວແທບຊິໄໝ້ ແຕ່ກໍບໍ່ຍອມໃສ່ໝວກ ບໍ່ຍອມໃສ່ເສື້ອແຂນຍາວ. ແບບນີ້ບໍ່ດຳກໍບໍ່ແປກ. ຕອກລວດໜາມ ຕອກໄປຕອກໄປ ໄດ້ຍິນສຽງໝາເຫົ່າ ກໍເລີຍຍ່າງມາເບິ່ງວ່າໝາເຫົ່າອີ່ຫຍັງກັນແທ້. ພໍແຕ່ຍ່າງມາເຫັນ ໂອ້ໂຫຍ ຂອງແທ້ຕົວະນີ້. ເອົາໄປໃສ່ກົກໄມ້ ມັນກໍຕື່ນ ຈັບແອວມັນນະ ຈັບກໍຕ້ອງແອວງູເອງ. ກອງອອກມາແລ້ວກໍເໝາະມັນ. ໂອ້ຍ ຈັບແອວກ່ອນ ໄປບໍ່ໄດ້ ຈັບແອວ. ອອກມາ ອອກມາ. ໂອ້ ໂຕໃຫຍ່ ໂອ້. ຕາຍແລ້ວແຫຼະ ມານໆເວີຍ ສັນດານເວີຍ ວ່າມັນເຫົ່າ ມານເວີຍ. ແມ່ໄຂ່ ນີ້ຕິ ໄຂ່ຫັ້ນແຫຼະ ມັນຍາມນີ້. ເປັນໂຕບໍ່ເດ. ມັນບໍ່ໃນໂຕລະໄດ໋ ຄັນບໍ່ ເພິ່ນຊິອອກຢູ່ຫັ້ນແຫຼະ ຂ້ອຍຢ້ານ ລອດເຂົ້າພວກແພນດ້າຊື່ ໆ ມານເນາະ ກັບແພນດ້າ ແພນດ້າ. ເອີ້ນບໍ່ກ້ອຍມາ ມານເນາະ ມຶງເນາະ ແພນດ້າເນາະ. ໄດ້ຂອງກິນແລ້ວ ໄດ້ຂອງກິນແລ້ວນີ້ ໄດ້ຂອງກິນແລ້ວແຫຼະ ແອງ ແອງ ແອງ. ໄດ້ແລ້ວພີ່ນ້ອງ ໄດ້ແລ້ວພີ່ນ້ອງ ແອງ ແອງ ແອງ. ແພນດ້າ ໝາຂີ້ຄ້ານ ມານ ມື້ຊິງເນາະ ມານ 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 ມື້ນີ້ ມາຍ່າງນາໝາກຈັບ ມານເດ້ນີ້. ບັກແພນດ້າມັນເຫົ່າໃຫ້. ສະພາບແພນດ້າແລ້ວ. ເອົາເມືອແລ້ວບໍ່ສຽມ? ແພນດ້າ ແພນດ້າ. ຮັງງູ ໝາມັນຂວັດມື້ໜຶ່ງນີ້ ມັນເຂົ້າໄປໃນນີ້ ງູມັນຊິເຂົ້າໄຂ່ຢູ່ນີ້ ໝາມັນຂວັດຈົນແປນ. ເຈົ້າບໍ່ເຫັນງູແພນດ້າ? ເຈົ້າບໍ່ເຫັນງູ? ແນມກ້ອງໃຫ້ເບິ່ງຫາ ແພນດ້າ. ຜົນງານມື້ນີ້ໄດ້ງູຕົວໜຶ່ງ ຜົນງານໝາຂີ້ຄ້ານເນາະແພນດ້າ. ໝາສາຍປາຕີ້ ໝາສາຍປາຕີ້ ເຫົ່າງູຕົວໜຶ່ງ. ໄດ້ບໍ່? ຫຼັງຈາກຈັບງູແລ້ວແລ້ວ ກໍມາຕອກລວດໜາມຕໍ່. ນີ້ເປັນລວດໜາມເສັ້ນທີສາມ ແລະ ເປັນເສັ້ນສຸດທ້າຍຂອງຮົ້ວໂຕນີ້ເນາະ ເພາະວ່າຮົ້ວໂຕນີ້ເຮົາຈະໃຊ້ສາມເສັ້ນ. ຕອນກຳລັງຕອກເສັ້ນທີສາມ ພໍ່ກໍໄດ້ອອກມາປູກມັນໃຫ້ເຂົາເຈົ້າຄືນ ມັນທີ່ເຮົາເຮັດລົ້ມຕອນເຮົາຢັງເຊືອກຫັ້ນເນາະ. ມັນທີ່ເຂົາເຈົ້າປູກໃໝ່ ຮາກຂອງມັນບໍ່ທັນປົ່ງ ເພາະສະນັ້ນຈຶ່ງບໍ່ເປັນຜົນເສຍ ເພາະຮາກຂອງມັນບໍ່ທັນປົ່ງ ແລະ ຮາກຂອງມັນກໍບໍ່ຂາດນັ້ນເອງ. ທີ່ເຫັນເອົາເສື້ອແຂນຍາວກັບໝວກມາໃສ່ນີ້ ກໍຄືບໍ່ໄຫວແຮງ ແດດແຮງຫຼາຍ ກໍເລີຍຫາໝວກຫາເສື້ອແຂນຍາວມາໃສ່ ເພາະວ່າຍັງອີກເສັ້ນດຽວກວ່າຈະແລ້ວ ກໍໃຊ້ເວລາດົນເຕີບພໍສົມຄວນຢູ່ ເຫັນວ່າກໍໄດ້. ເຮົາກໍຕອກຕະປູໄປເລື້ອຍໆ ພໍ່ລາວກໍປູກມັນໄປນຳຫຼັງ. ມັນໂຕໃດທີ່ມັນລົ້ມກໍປູກໃໝ່ໃຫ້ເຂົາ ໂຕໃດທີ່ບໍ່ລົ້ມກໍປະມັນໄວ້ຄືເກົ່າ. ຄັນບໍ່ປູກໃໝ່ໃຫ້ເຂົາຄືນ ດຽວໂດນດ່າ. ມັນກໍຕ້ອງຈັ່ງຊີ້ ມັນຈັ່ງແມ່ນ. ເຮັດແລ້ວກໍຕ້ອງມີຄວາມຮັບຜິດຊອບ ກໍຄືເຮັດລົ້ມກໍປູກໃຫ້ເຂົາຄືນ. ຄັນບໍ່ຕັ້ງກ້ອງນີ້ ຈ້າງກໍບໍ່ປູກໃຫ້ຄືນ. ແຮ່ ເວົ້າຫຼິ້ນຊື່ໆ ຕັ້ງກ້ອງຫຼືບໍ່ຕັ້ງກ້ອງກໍປູກໃຫ້ເຂົາຄືນຫັ້ນແຫຼະ. ຄືເຫັນມັນເຮົາລົ້ມເຮົາຍັງເສຍດາຍ ມັນເຂົາລົ້ມເຂົາກໍເສຍດາຍຄືກັນຫັ້ນລະ. ນີ້ ມີເຫດມີຜົນອີກໜ້ອຍໜຶ່ງ. ຕອກໄປຕອກໄປເຫັນວ່າເພິ່ນຊິບໍ່ແລ້ວ. ຄວາມຊື່ຂອງລວດໜາມນີ້ ຈັກຊື່ບໍ່ຊື່ກໍອັນດຽວກັນໂລດກັບຄົນເມົາເຫຼົ້າ. ແຕ່ກໍຖືວ່າໃຊ້ໄດ້ຢູ່ ເຫັນວ່າສ່ຳນີ້ກໍໄດ້.